ເປີດຄລິບມາກະກາບສະຫວັດດີ ແລະ ສະບາຍດີພີ່ນ້ອງ. ມື້ນີ້ກະຊິພາໄປຫາເຫັດເນາະ ແຕ່ວ່າຍ່າງຜ່າສວນຢາງກ່ອນ. ໂຄດງາມເລີຍ. ອັນນີ້ເປັນຢາງອາເນາະພີ່ນ້ອງເນາະ. ຕົ້ນບັກໃຫຍ່. ຕອນນີ້ກໍມາຮອດປ່າເຫັດເປັນທີ່ຮຽບຮ້ອຍແລ້ວ ແຕ່ຍັງບໍ່ເຫັນເຫັດເນາະ. ປ່າດົງກໍຊິປະມານນີ້ ບ່ອນນີ້ນ້ຳຖ້ວມໝົດເນາະ. ບໍ່ເຫັນເຫັດເລີຍ ມີແຕ່ດອກດຽວ. ຫາກ່ອນເດີ. ເຮັດບໍ່ໄດ້ ໄດ້ແຕ່ເບິ່ງນ້ຳ. ຊິບໍ່ຫຼາຍເນາະ ກະຊິມີປະມານນີ້ ໃຫຍ່ສຸດແລ້ວພີ່ນ້ອງເອີຍ. ຍັງບໍ່ມີ ແຕ່ແບບວ່າຜຸຍໃສ່ຕະກີ້ເນາະ ເຮົາກະຊິໄດ້ໃສ່ຜຸຍຫັ້ນນະ. ກ້ອງມັນກະຊິບໍ່ທ່ຽງແດ່ໜ້ອຍໜຶ່ງເນາະ ມັນກະຊິເປັນເສັ້ນໆ ເພາະວ່າບໍ່ມີຂາຕັ້ງກ້ອງເນາະ ໃຊ້ມືຈັບຖ່າຍ. ໂຕໃຫຍ່ໂຕນ້ອຍເນາະ ເພາະວ່າມັນແບບບໍ່ໄດ້ຮັກສາຫັ້ນນະ. ເຮົາກະຊິມາຮັກສາປີນີ້ ແລ້ວກະປີກາຍນີ້. ປີກາຍນີ້ນ້ອຍໆ ພີ່ນ້ອງເອີຍ ແຕ່ວ່າເພາະວ່າຮັກສາແລ້ວ ຕັດຫຍ້າເນາະ ສີດຢາຂ້າຫຍ້າ ໃສ່ຝຸ່ນ ກໍເລີຍແບບຂຶ້ນເລີຍ. ໃສ່ຝຸ່ນກໍຫາກະຊິໃສ່ເນາະ ເພາະວ່າບໍ່ຄ່ອຍມີງົບຫັ້ນນະ. ກຳລັງຂຶ້ນເລີຍ. ເປັນຄລິບທຳມະຊາດ ທຳມະຊາດ. ຕອນນີ້ກະມາຮອດສວນເປັນທີ່ຮຽບຮ້ອຍແລ້ວເນາະ ເປັນສວນຂອງຕົວເອງ ສວນຢາງ. ເຮັດກໍບໍ່ໄດ້ພີ່ນ້ອງເອີຍ ມີແຕ່ຊິຂໍຈົບຄລິບພຽງເທົ່ານີ້ເນາະ. ຈັ່ງໃດກໍຝາກກົດໄລ ກົດແຊ ກົດຕິດຕາມແດ່ເດີ ເພື່ອເປັນກຳລັງໃຈໃຫ້.